ະບາຍດີເດີ ສະບາຍດີ. ໂດຍ ສະບາຍດີເນາະ ມາພົບພໍ້ກັນຄັ້ງແລກເນາະ. ແນະນຳຊື່ແດ່ດູ. ສະບາຍດີເດີ ຊື່ແດງ. ໂດຍ ອາຍຸ? ອາຍຸ 27 ປີ. ອາຍຸ 27 ປີ. ແມ່ນ. ເຄີຍມີຄອບຄົວບໍ່? ເຄີຍສ້າງມາແລ້ວ ແລ້ວກະແຍກທາງກັນແລ້ວ. ມີລູກນຳກັນບໍ່? ຍັງບໍ່ມີລູກ. ໂອ້ ຍັງບໍ່ມີລູກເນາະ. ແມ່ນ. ໃຊ້ຊີວິດຄູ່ນຳກັນຈັກປີ? ປະມານ 5 ປີ. 5 ປີ. ໂອ້ ກະດົນເຕີບເນາະ. ແມ່ນ. ໂດຍ ເລີກລາກັນດົນແລ້ວ? ເລີກລາກັນປະມານປີປາຍນີ້ແຫຼະ. ປະມານປີປາຍເນາະ. ແມ່ນ. ຕັ້ງແຕ່ວ່າເລີກລາກັບສາມີນີ້ ເຈົ້າກໍບໍ່ໄດ້ລົມໃຜບໍ່? ບໍ່ມີຄົນລົມ. ບໍ່ມີຄົນລົມ. ແມ່ນ. ເພາະວ່າຜູ້ຈົບຜູ້ງາມປານນີ້ ຫຼືວ່າເຈົ້າມີສະເປັກຕາຍໂຕ? ສະເປັກບໍ່ມີ. ບໍ່ມີບໍ່? ແມ່ນ. ຖືວ່າເປັນໂສດມານີ້ກະປີປາຍແມ່ນບໍ່? ແມ່ນ. ກະຍັງບໍ່ໄດ້ເປີດໃຈລົມກັບໃຜ? ຍັງບໍ່ໄດ້ເປີດໃຈເລີຍ. ໂດຍ ຄືມື້ນີ້ກະຖືວ່າອອກມາເປີດໃຈເນາະ. ແມ່ນ. ຄືທາງເຈົ້ານີ້ພ້ອມສ້າງຄອບຄົວເລີຍບໍ່? ພ້ອມ. ພ້ອມເລີຍແມ່ນບໍ່? ແມ່ນ. ຕ້ອງໂອ້ລົມກັນປະມານຈັກເດືອນ? ຖ້າເຂົ້າໃຈກັນປະມານ 2-3 ເດືອນກໍສາມາດສ້າງຄອບຄົວໄດ້. ໂດຍ ໃນການສ້າງຄອບຄົວນີ້ ຄືທາງເຈົ້ານີ້ອາຍຸ 27 ປີເນາະ. ແມ່ນ. ແລະຄົນທີ່ຊິເຂົ້າມານີ້ ເຈົ້າຈຳກັດອາຍຸບໍ່? ອາຍຸບໍ່ໄດ້ຈຳກັດ ຂໍພຽງແຕ່ວ່າເປັນລຸ້ນອ້າຍກໍໄດ້ຫັ້ນນະ. ລຸ້ນອ້າຍ. ແມ່ນ. ປະມານຈັກປີ? ບໍ່ໄດ້ຈຳກັດເລີຍວ່າຈັກປີ. ບໍ່ຈຳກັດເລີຍ. ຂໍພຽງແຕ່ວ່າເປັນລຸ້ນອ້າຍ. ແມ່ນ. ລຸ້ນອ້າຍ 28 29 30 ຂຶ້ນເມືອເລີຍ. ແມ່ນ. ມີໄດ໋ 50-60 ນີ້? ມີບໍ່? ໄດ້ບໍ່? ໄດ້. ເຄີຍລົມຢູ່ບໍ່? ແຕ່ບໍ່ເຄີຍຫັ້ນນະ. ບໍ່ເຄີຍລົມຈັກເທື່ອ. ແມ່ນ. ລຸ້ນໃຫຍ່ນີ້ເນາະ. ໂອ້ ຖ້າວ່າມີລົມເຂົ້າມານີ້ ເຈົ້າກະຊິພໍເອົາເພິ່ນນີ້ເຮັດລູກເຮັດຜົວໄດ້ບໍ່? ໄດ້. ບໍ່ຕິວ່າເພິ່ນຊິເຖົ້າເກີນໄປບໍ່? ບໍ່ຕິ. ເພາະວ່າຕອນນີ້ກໍຢາກສ້າງຄອບຄົວແລ້ວຫັ້ນນະ. ຄືພ້ອມແລ້ວເນາະ. ແມ່ນ. ໂດຍ ແບບນິໄສໃຈຄໍເພິ່ນນີ້ ເຈົ້າມັກຜູ້ຊາຍແບບໃດ? ມັກຜູ້ຊາຍທີ່ເອົາໃຈຫັ້ນນະ. ໂດຍ ເພາະວ່າເຄີຍລົມມານະ ມີແຕ່ເຮົາເອົາໃຈເຂົາຝ່າຍດຽວ. ໂດຍ ຄືເຄີຍລົມມາແບບວ່າ ມີແຕ່ເຈົ້ານີ້ໄປເອົາໃຈເພິ່ນ. ແມ່ນ. ໂອ້ ຮອບນີ້ກໍເລີຍວ່າຂໍເປັນຄົນທີ່ແບບວ່າເອົາໃຈໃສ່. ແມ່ນ. ແບບໜ້າຕາຫຸ່ນຮອຍຂອງເພິ່ນນີ້ໄດ້ເບິດບໍ່? ແນວໃດກໍໄດ້. ໂດຍ ແນວໃດກໍໄດ້ເນາະ. ແມ່ນ. ກໍຖືວ່າບໍ່ໄດ້ຈຳກັດເພິ່ນເນາະ. ແມ່ນ. ພໍຮ່າງລູກສອງລູກສາມກໍໄດ້ບໍ່? ໄດ້. ໂດຍ ຄືແບບຜູ້ຊາຍກິນເຫຼົ້າກິນເບຍສູບຢາເດ? ໄດ້ ເພາະວ່າເຮົາກໍບໍ່ໄດ້ຈຳກັດຫັ້ນນະ ແລ້ວແຕ່ເຂົາເລີຍ. ໂດຍ ຖືວ່າບໍ່ໄດ້ຈຳກັດອີ່ຫຍັງເພິ່ນ. ແມ່ນ ບໍ່ໄດ້ຫ້າມ. ເປັນໂຕຂອງເພິ່ນເອງເນາະ. ແມ່ນ. ໂດຍ ການທີ່ວ່າເຈົ້າຊິສ້າງຄອບຄົວໃໝ່ນີ້ນະ ແບບວ່າເຈົ້າໄປສ້າງໄປສານຳເພິ່ນໄດ້ບໍ່? ໄດ້. ໄປໄດ້ເນາະ. ໄປໄດ້. ໂດຍ ໃນເຮືອນເຈົ້າກໍມີພີ່ນ້ອງຢູ່ບໍ່? ມີອ້າຍໜຶ່ງນ້ອງໜຶ່ງ. ໂອ້ ເຈົ້າເປັນຄົນກາງ. ແມ່ນ. ໂດຍ ຖ້າວ່າມີສາມີຢູ່ທາງໄກ ຫຼືວ່າຢູ່ທາງຕ່າງປະເທດ ເຈົ້າກໍສາມາດໄປໄດ້ເນາະ. ໂດຍ ໄປໄດ້. ໂດຍ ເຈົ້າ ປັດຈຸບັນນີ້ເຈົ້າໄດ້ເຮັດວຽກເຮັດງານຢູ່ໃສບໍ່? ປັດຈຸບັນນີ້ເຮັດຢູ່ໂຮງງານກ້ອງ. ເປັນສາວໂຮງງານກ້ອງ. ແມ່ນ. ໂອ້ ມື້ນີ້ກໍຖືວ່າເລີກວຽກແລ້ວແມ່ນບໍ່? ແມ່ນ ເລີກວຽກແລ້ວ. ແຕ່ລະມື້ນີ້ເລີກຈັກໂມງນີ້? ຖ້າບໍ່ມີໂອກໍເລີກ 4 ໂມງ 25. ໂອ້ 4 ໂມງ 25. ແມ່ນ. ເຂົ້າວຽກເດຊະ? ເຂົ້າວຽກ 7 ໂມງ 45 ຕອນເຊົ້າ. 7 ໂມງ 45 ຕອນເຊົ້າເນາະ. ແມ່ນ. ໂອ້ ໂດຍ ເປັນແນວໃດ ແບບວ່າເງິນເດືອນຢູ່ຫັ້ນໂອເຄບໍ່? ເງິນເດືອນກໍພໍແຕ່ໄດ້ຊື້ກິນຫັ້ນນະ. ມັນກໍບໍ່ຫຼາຍປານໃດ. ໂດຍ ພໍແຕ່ໄດ້ໃຊ້ໄດ້ຈ່າຍ. ແມ່ນ. ແບບວ່າຖານະຄອບຄົວເຈົ້າເປັນແນວໃດຊະ? ຖານະຄອບຄົວກະທຳມະດາປານກາງນີ້ແຫຼະ. ພໍຢູ່ພໍກິນເນາະ. ແມ່ນ ພໍຢູ່ພໍກິນ. ໂດຍ ແລະຄົນທີ່ຊິເຂົ້າມາຫາເຈົ້ານີ້ ເຈົ້າຕ້ອງຈຳກັດບໍ່ວ່າແບບຕ້ອງເອົາຄົນລວຍເທົ່ານັ້ນຫັ້ນນະ? ກໍບໍ່ໄດ້ຈຳກັດ. ພ້ອມສ້າງສາໄປນຳກັນ. ສ້າງສາສູ້ໄປນຳກັນ. ແມ່ນ. ຖານະແນວໃດກໍໄດ້ເບິດ. ແມ່ນ. ໜ້າທີ່ການງານຂອງເພິ່ນ. ໜ້າທີ່ການງານແນວໃດກໍໄດ້ນະ. ໂດຍ ກໍຖືວ່າບໍ່ມີຂໍ້ຈຳກັດເນາະ. ແມ່ນ. ໂອ້ ໂດຍ ກ່ອນທີ່ວ່າຊິອອກມາເປີດໃຈນີ້ຄິດດົນບໍ່? ຄິດປະມານ 3-4 ເດືອນພຸ້ນແຫຼະ. ຄິດດົນຄັກ ເປັນແນວໃດ ບໍ່ກ້າ? ບໍ່ກ້າ ຕື່ນເຕັ້ນຫັ້ນນະ. ຕື່ນເຕັ້ນແດ່. ແຕ່ນີ້ກໍຍັງຕື່ນເຕັ້ນຢູ່. ໂດຍ ຄືທາງເຈົ້ານີ້ເປີດໃຈມາໄດ້ຈັກມື້ແລ້ວນີ້? ເປີດໃຈມາໄດ້ປະມານສອງມື້. ສອງມື້. ແມ່ນ. ມີແລະຄົນລົມນີ້? ຍັງບໍ່ມີ. ຍັງບໍ່ມີໃຜເລີຍ. ແມ່ນ. ເຈົ້າມີທາງຕິດຕໍ່ບໍ່? ມີທາງລາຍຫັ້ນແຫຼະ ກັບທາງເຟສ. ແມ່ນ. ແບບເຈົ້ານີ້ສະດວກແຈກແບບໃດ? ແຈກຫຼັງໄມ ແຈກໜ້າຊ່ອງ? ແຈກໜ້າຊ່ອງກໍໄດ້ ຫຼັງໄມກໍໄດ້. ເອົາ QR ລາຍຂຶ້ນມາຊະ QR ໂຄດລາຍເນາະ. QR ໂຄດ. ຄືການທີ່ວ່າເຮົາເປີດໃຈຫາຄູ່ເນາະ ບາງທີເພິ່ນບໍ່ສະດວກແອັດມາຫາທາງຢູທູບ ເພິ່ນກໍຊິໄດ້ແອັດມາຫາເຈົ້າເລີຍເນາະ. ໂດຍ. ໂດຍ ຄືເຟສລາຍນີ້ແຈກໄດ້ເບິດທັງສອງບໍ່? ແມ່ນ ໄດ້ໝົດທັງສອງ. ອັນນີ້ຄື ID ລາຍ. ຂໍອະນຸຍາດເນາະ ດຽວທຸກຄົນ ຈະເປັນ QR ໂຄດລາຍຂອງເພິ່ນເນາະ. ຄົນໃດທີ່ວ່າມັກຮັກເພິ່ນ ຢາກໂອ້ຢາກລົມ ຢາກທຳຄວາມຮູ້ຈັກ ກໍຄືແອັດເຂົ້າມາໄດ້ເນາະ. ເຟສເດ້ ຂໍເຟສ. ຄືເປີດໃຈມາສອງມື້ນີ້ຍັງບໍ່ມີຄົນລົມເນາະ. ແມ່ນ. ອັນນີ້ເຟສ. ບໍ່ແນ່ເນາະ ມື້ນີ້ອາດຈະໄດ້ຄົນລົມທຸກຄົນເດ້. ອັນນີ້ເປັນເຟສຂອງເພິ່ນເດີທຸກຄົນເດີ. ໃຜທີ່ວ່າບໍ່ຫຼິ້ນລາຍກະເຟສເນາະ ມີໃຫ້. ໂດຍ ເລີກວຽກມາແບບນີ້ກະບໍ່ໄດ້ໄປທາງໃດແມ່ນບໍ່? ບໍ່ໄດ້ໄປທາງໃດ. ຄືທາງເຈົ້ານີ້ແບບ ຈະຖາມແບບວ່າເຮັດຢູ່ເຮັດກິນເປັນບໍ່? ເຮັດຢູ່ເຮັດກິນເປັນ. ວຽກເຮືອນວຽກຊານນີ້ມັກເຮັດຢູ່ບໍ່? ເຮັດຢູ່. ໄດ້ຢູ່ເນາະ. ແມ່ນ ເຮັດໄດ້. ເຄີຍໄປເຮັດວຽກຢູ່ຝັ່ງໄທຢູ່ບໍ່? ບໍ່ເຄີຍຈັກເທື່ອ. ຕັ້ງແຕ່ຮຽນຈົບ ມ.7 ແລ້ວກໍເຂົ້າໂຮງງານເລີຍ. ໂອ້ ເຂົ້າໂຮງງານມາຈັກປີແລ້ວນີ້? ແຕ່ 2017 ກໍປະມານ 9 ປີແລ້ວ. ປ້າ ດົນເນາະ ດົນເຕີບ. ແມ່ນ. ໂດຍ ໂອ້ 7 ປີ 9 ປີເນາະ. ແມ່ນ. 9 ປີແລ້ວລະທຸກຄົນເລີຍ. ອັນນີ້ເຮົາກໍມານັ່ງໂອ້ລົມກັນຢູ່ຂ້າງໂຮງງານເນາະ. ແມ່ນ. ຫຼັງຈາກເພິ່ນເລີກວຽກເລີກງານມາຫັ້ນແຫຼະທຸກຄົນເລີຍ. ຄືທາງເຈົ້ານີ້ບໍ່ເຄີຍໄປໄທຈັກເທື່ອ? ບໍ່ເຄີຍ. ຢາກໄປຢູ່ບໍ່? ຢາກໄປ. ມີເອກະສານເດີນທາງບໍ່? ຍັງບໍ່ມີ. ຍັງບໍ່ມີເນາະ. ແມ່ນ. ແບບຂ້າມໄປຢູ່ມຸກເຄີຍບໍ່? ເຄີຍໄປ ເຮັດບັດຂາວໄປ. ໂດຍ ຄືເຈົ້າເປັນສາວໂຮງງານແບບນີ້ ຖ້າຜູ້ບ່າວຢາກມາຫາເດຊະ? ກະມາໄດ້ເລີຍ ມາຫາຢູ່ເຮືອນ. ຍິນດີຕ້ອນຮັບບໍ່? ແມ່ນ ຍິນດີຕ້ອນຮັບ. ໂດຍ ມາເບິ່ງກັນເນາະ. ໂດຍ. ເບິ່ງຕົວຈິງເປັນແນວໃດ ຮັບກັນໄດ້ບໍ່? ໃນການໂອ້ລົມກັນນີ້ 2 ເດືອນ 3 ເດືອນ ຖືວ່າບໍ່ດົນເນາະ. ແມ່ນ. ພໍດີກາງໆ ທຸກຄົນເດ້. ຖ້າວ່າເພິ່ນມີລູກຕິດ ເຈົ້າກໍຊິຮັບເພິ່ນໄດ້ແທ້ບໍ່? ຮັບໄດ້ແທ້. ບໍ່ໄດ້ຕິ. ບໍ່ຕິເນາະ. ແມ່ນ. ໂດຍ ບາງຄົນເພິ່ນກໍຢ້ານນະ ຢ້ານຮັບລູກຫຍັງເພິ່ນບໍ່ໄດ້ ແຕ່ຄືທາງເຈົ້ານີ້ບໍ່ມີບັນຫາຫຍັງເນາະ. ແມ່ນ ບໍ່ມີບັນຫາຫຍັງ. ໂດຍ ຄືເພິ່ນມາຫາກໍໄດ້. ແມ່ນ. ຖ້າເພິ່ນຊວນໄປທ່ຽວເດ ໄປບໍ່ນີ້? ໄປ. ໄປໄດ້ແມ່ນບໍ່? ໄປໄດ້. ໂອ້ ລາວຽກລາງານໄດ້ບໍ່? ແມ່ນ ລາໄດ້. ລາໄດ້ສູງສຸດປະມານຈັກມື້? 4-5 ມື້ກໍໄດ້ຫັ້ນນະ. ແລ້ວແຕ່ເຮົາແມ່ນບໍ່? ແມ່ນ ແລ້ວແຕ່ເຮົາ. ໂອ້ ໂດຍ ຄືເຈົ້າເຮັດວຽກດົນແບບນີ້ກະເງິນເດືອນນີ້ສູງບໍ່? ບໍ່ສູງ. ເດືອນໜຶ່ງເຈົ້າໄດ້ຈັກລ້ານ? ປະມານ 3 ລ້ານປາຍ. ເດືອນໜຶ່ງໄດ້ 3 ລ້ານປາຍ. ແມ່ນ. ໂອ້ ບັດນີ້ເຈົ້າໃຊ້ຈ່າຍແຕ່ລະເດືອນເດ້ຊະບັດນີ້? ໃຊ້ຈ່າຍກະເບິດເດືອນເບິດເງິນຫັ້ນນະ. ບໍ່ພໍໄດ້ເກັບຊ້ຳ ຄ່າຄອງຊີບມັນສູງ. ໂດຍ ແມ່ນຄວາມເຈົ້າວ່າເນາະ. ແມ່ນ. ທຸກມື້ນີ້ກໍເຄື່ອງຂອງແພງເນາະ. ແມ່ນ ແພງ. ສິ້ນເດືອນກໍຄື ເງິນກໍຄືເກືອບເບິດແລ້ວ. ແມ່ນ. ໂດຍ ໂດຍ ເປັນເລື່ອງປົກກະຕິຫັ້ນແຫຼະເນາະ. ໂດຍ. ການຢູ່ການກິນ ການໃຊ້ຈ່າຍເຮົາ ຖ້າວ່າມີໜຸ່ມໆເຂົ້າມາພ້ອມດູແລເຈົ້າເນາະ ແຕ່ແບບເພິ່ນບໍ່ຢາກຄຸຍຮອດ 2-3 ເດືອນແບບນີ້ຫັ້ນນະ ເຈົ້າກໍຊິພ້ອມບໍ່? ພ້ອມ. ພ້ອມເນາະ. ແມ່ນ ພ້ອມ. ເຈົ້າມັກຄົນໃຈຮ້ອນໃຈເຢັນ? ມັກຄົນໃຈເຢັນ. ມັກຄົນໃຈເຢັນ. ສ່ວນຕົວເຈົ້າເດຊະ? ສ່ວນຕົວຂ້ອຍເອງນະເປັນຄົນໃຈຮ້ອນ. ໂອ້. ແຕ່ກະຮ້າຍໄວດີໄວ. ໂດຍ ຢາກໄດ້ນ້ຳມາດັບໄຟເນາະ. ແມ່ນ. ໂດຍ ການທີ່ວ່າຈະມີຄອບຄົວໃນຄັ້ງນີ້ນີ້ ກໍໄປຢູ່ນຳສາມີໄດ້ເນາະ? ໄດ້. ຄືຖ້າວ່າເຈົ້າມີອີກຮອບນີ້ນີ້ ຈັດງານແຕ່ງບໍ່? ຈັດ. ຈັດເນາະ. ໂດຍ. ຄົນເກົ່ານະຈັດບໍ່? ຄົນເກົ່າມີແຕ່ຂໍຝາກສູ່ຊື່ໆ ບໍ່ໄດ້ຈັດ. ຍັງບໍ່ທັນໄດ້ຈັດເນາະ. ແມ່ນ. ຖ້າວ່າມີຮອບນີ້ນີ້ ຢາກຈັດງານແຕ່ງ. ແມ່ນ. ຢາກຈັດ. ແບບຄ່າສິນສອດຄ່າດອງເຈົ້າເດຊະ? ກະບໍ່ແພງດອກ ປະມານ 50 ລ້ານ ຄຳ 2 ບາດ. ສ່ຳບ້ານສ່ຳເມືອງ. ແມ່ນ. ທຳມະດາເນາະ. ແມ່ນ. ມີງົວບໍ່? ມີ ຕ້ອງຂ້າໃຫ້ເຖົ້າແກ່ກິນ. ງົວຈັກໂຕ? ງົວສອງໂຕ. ງົວສອງໂຕ. ໝູໄກ່ມີບໍ່? ໝູໄກ່ມີ. ໂອ້ ຖືວ່າເປັນຮີດຄອງປະເພນີລາວເຮົາເນາະ. ແມ່ນ. ມີງົວ ມີໝູ ມີໄກ່ເນາະ. ແມ່ນ. ໂດຍ ທາງເຖົ້າພໍ່ເຖົ້າແມ່ເພິ່ນເດຊະ ປັດຈຸບັນນີ້ເພິ່ນອາຍຸຈັກປີແລ້ວ? ແມ່ອາຍຸ 51 ພໍ່ກໍອາຍຸ 51 ປີ. ສ່ຳກັນເລີຍ. ແມ່ນ. ໂດຍ ແຕ່ລະປີເຮັດໄຮ່ເຮັດນາບໍ່? ບໍ່ໄດ້ເຮັດນາ ໃຜກໍໄປເຮັດວຽກໝົດ ບໍ່ມີຄົນເຮັດນາ. ແຕ່ວ່າເຈົ້າມີໄຮ່ມີນາບໍ່? ມີ ໃຫ້ຄົນເຮັດ. ໃຫ້ເຂົາເຈົ້າເຮັດ. ແມ່ນ. ແລ້ວເພິ່ນເອົາເຂົ້າໃຫ້? ແມ່ນ. ເພິ່ນເອົາໃຫ້ຈັກສອບແຕ່ລະປີນີ້? ປະມານຫົກສອບ. ຫົກສອບບໍ່? ແມ່ນ ຕໍ່ປີ. ໂອ້ ສະແດງວ່າທຸກມື້ນີ້ກໍຍັງຫາເງິນຊື້ເຂົ້າອີກແມ່ນບໍ່? ແມ່ນ. ໂດຍ ເຂົ້າທຸກມື້ນີ້ສອບໜຶ່ງນີ້ເທົ່າໃດ? ສອບໜຶ່ງປະມານ 7-8 ແສນເລີຍເດ້. ເຂົ້າງາມ. ຖືວ່າແພງເຕີບເນາະ. ແມ່ນ. ໂດຍ ທັງອ້າຍທັງນ້ອງສາວນີ້ເພິ່ນມີຄອບຄົວເບິດແລ້ວ? ອ້າຍຫາຍັງບໍ່ມີ ນ້ອງນະມີ ມີເມຍແລ້ວ ມີລູກແລ້ວ. ໂດຍ ໂດຍ ກໍຄືເຫຼືອແຕ່ເຈົ້າກັບອ້າຍ. ແມ່ນ. ໂດຍ ກໍຂໍໃຫ້ສົມຮັກສົມຫວັງເນາະ. ໂດຍ. ອອກມາເປີດໃຈກໍຖືວ່າພ້ອມສ້າງຄອບຄົວເລີຍເນາະ. ໂດຍ. ໂດຍ ອາຊີບຂອງຜູ້ບ່າວກໍຄືທາງເຈົ້ານີ້ກໍໄດ້ເບິດເນາະ? ໄດ້ໝົດ. ໄປຢູ່ນຳເພິ່ນກໍໄດ້ທຸກຄົນເອີຍ ລອງທັກເຂົ້າມາໂອ້ລົມເບິ່ງເນາະ. ຖືວ່າໃນການໂອ້ລົມກັນນີ້ 2 ເດືອນ 3 ເດືອນ ຖ້າເກີດວ່າເຈົ້າໃຈຮ້ອນ ລົດລົງມາໃຫ້ກໍໄດ້ແມ່ນບໍ່? ແມ່ນ ໄດ້. ຖ້າວ່າເຮົາຄຸຍຖືກໃຈເນາະ ແມ່ນ ນິໄສໃຈຄໍເຮົາມັນເຂົ້າກັນ ກໍຖືວ່າບໍ່ຮອດພຸ້ນເນາະ. ແມ່ນ. ໂດຍ ໂດຍ ແລງນີ້ກິນຫຍັງ? ຫຶ? ມີແນວກິນຢູ່ບໍ່ຕອນແລງນີ້? ຕອນແລງຍັງບໍ່ຮູ້ເລີຍ. ຍັງບໍ່ຮູ້ຊິກິນຫຍັງ. ແມ່ນ. ດຽວຕ້ອງລົງໄປເບິ່ງຢູ່ຕະຫຼາດ. ໂອ້ ຕະຫຼາດແລງພຸ້ນບໍ? ແມ່ນ ຕະຫຼາດແລງ. ໂດຍ ຖ້າວ່າມີຜູ້ບ່າວນີ້ ເຈົ້າຊິມີເວລາໂອ້ລົມບໍ່? ມີ. ຊ່ວງໃດ? ຊ່ວງເລີກໂອມາ ຄື 4 ໂມງນີ້ກໍສາມາດລົມໄດ້ຈົນຮອດເດິກ ຈົນຮອດປະມານ 10 ໂມງພຸ້ນແຫຼະ. ຕອນເຊົ້ານີ້ບໍ່ມີແມ່ນບໍ່? ບໍ່ມີເລີຍ ຕອນເຊົ້າ ອັນ ຕື່ນມາກໍອາບນ້ຳມາວຽກເລີຍນະ. ໂດຍ ຈະມີຊ່ວງແລງໆເນາະ. ແມ່ນ. ຈົນຮອດ 10 ໂມງ. ແມ່ນ. ອ່ະ ກໍຍັງພໍມີເວລາລົມຢູ່ເນາະ. ແມ່ນ. ສຳລັບຄົນໃດທີ່ວ່າຢາກໂອ້ຢາກລົມ ກໍຂໍເປັນຊ່ວງ 4 ໂມງ 4 ໂມງເຄິ່ງຂຶ້ນເມືອຊະເນາະ. ແມ່ນ. ຖ້າມື້ໃດມີໂອເດຊະ? ຖ້າມື້ໃດມີໂອກໍ 7 ໂມງ 7 ໂມງຫາ 10 ໂມງ. ໂດຍ ໂດຍ ທຸກມື້ນີ້ກໍຫາເງິນລ້ຽງຄອບຄົວ ລ້ຽງຕົວເອງນຳເນາະ. ແມ່ນ. ວ່າຊັ້ນຊະ. ແບບພໍ່ແມ່ເພິ່ນມີອາຊີບບໍ່ຊະ? ພໍ່ແມ່ກໍເຮັດວຽກໂຮງງານຄືກັນ. ຢູ່ໂຮງງານບ່ອນດຽວກັນບໍ່? ແມ່ນ. ໂອ້. ໂອ້ ແສດງວ່າໃນຄອບຄົວນີ້ຢູ່ໂຮງງານກ້ອງເບິດບໍ່? ແມ່ນ. ໂອ້ ໂດຍ ກໍຖືວ່າແຕ່ລະຄົນນີ້ກໍມີໜ້າທີ່ການງານຢູ່ເນາະ. ແມ່ນ. ຖານະກໍພໍດີພໍງາມເນາະ. ແມ່ນ. ພໍຢູ່ພໍກິນ. ໂດຍ ມື້ນີ້ກໍຖືວ່າບໍ່ມີຫຍັງຫຼາຍເນາະ ທາງຕິດຕໍ່ກໍຄືໄດ້ແຈກໃນຊ່ອງແລ້ວເນາະ. ໃຫ້ທາງໜຸ່ມໆເພິ່ນທັກເຂົ້າມາ ແລະ ຄົນໃດທີ່ຖືກໃຈເຈົ້າກໍຄືເຈົ້າຕ້ອງເປັນຄົນໂອ້ຄົນລົມເອງເນາະ. ໂດຍ. ວ່າຊິເປັນແນວໃດ ການລົມກັນ ສົມມຸດວ່າລົມ ເພິ່ນທັກມາປຶບນີ້ ຂ້ອຍມາຫາໄດ້ບໍ່ ແບບນີ້ໄດ້ຊະ? ໄດ້ເລີຍ. ໄດ້ເລີຍບໍ່? ແມ່ນ. ໂອ້ ຖືວ່າໃຈເກີນຮ້ອຍເນາະ. ແມ່ນ ເພາະວ່າໂສດເກີນຮ້ອຍຫັ້ນນະ. ໂດຍ ໂສດມາປີປາຍ ປັດຈຸບັນນີ້ພ້ອມ. ພ້ອມ. ເກີນຮ້ອຍ. ແມ່ນ. ຢາກມາຫາກໍມາໄດ້ເລີຍ. ໄດ້. ໂດຍ ຫວັງວ່າຊິຖືກໃຈໜຸ່ມໆ ບໍ່ໜ້ອຍກໍຫຼາຍເນາະ. ເພາະວ່າສ່ວນໃຫຍ່ນີ້ຫາຍາກເດ້ ຜູ້ສາວທີ່ວ່າຄຸຍປຸບຢາກມາຫານີ້ພ້ອມນີ້ເນາະ. ຈັ່ງໃດກໍໃຫ້ສົມຮັກສົມຫວັງເນາະ.